ສະບາຍດີເນາະ, ມື້ນີ້ຂ້າພະເຈົ້າຊິມາສອນເຮັດປາສະໝຸນໄພໃສ່ເຫັດນາງຟ້າເນາະ. ໄປເບິ່ງເຄື່ອງປຸງກັນເລີຍວ່າມີຫຍັງແດ່. ໜຶ່ງ ມີໝາກພິກ, ໃບຂີ້ຫູດ, ຫົວສີໄຄ, ຮາກຜັກຫອມປ້ອມເນາະ, ລ້າງໃຫ້ສະອາດເນາະ ແລ້ວຈຶ່ງເອົາມານຳໃຊ້ ແລະ ມີເກືອ, ຂະນໍ, ແປ້ງນົວ ແລ້ວກະໃບຕອງ. ໃບຕອງນີ້ແມ່ນຕັດທັງຂ້າງອອກເບິດສອງຂ້າງເນາະ, ຕັດເປັນຫຼ່ຽມສອງຂ້າງ. ແລະ ນີ້ແມ່ນເຮົາຫຍິບແລ້ວ, ແລ້ວເຮົາໄປເບິ່ງວິທີເຮັດເລີຍ. ມາພັບໃບຕອງ ຄືພັບທັງສອງເບື້ອງ, ປາຍທັງສອງເບື້ອງເຂົ້າກັນ ແລ້ວກະເອົາໄມ້ຈິ້ມແຂ້ວເນາະ ມາປັກ ມາເໜັບ ເພື່ອບໍ່ໃຫ້ມັນແຕກອອກຈາກກັນ. ນີ້ແມ່ນພັບເຮັດອີກເບື້ອງໜຶ່ງເນາະ, ເຮັດຄືເກົ່າເລີຍເນາະ. ຂັ້ນຕອນກໍມີພຽງເທົ່ານີ້ເນາະ, ກໍເຮັດແລ້ວ. ຫຼັງຈາກນັ້ນເຮົາກໍເອົາປາມາໃສ່ໃນໃບຕອງທີ່ເຮົາເຮັດແລ້ວ. ປານີ້ແມ່ນເຮົາອະນາໄມແລ້ວລຽບຮ້ອຍ, ເອົາເກັດອອກ ແລ້ວກໍກັ່ນມັນເນາະ, ກັ່ນມັນແລ້ວ ແລ້ວເຮົາກະ ຄັນເປັນປາໂຕໃຫຍ່ ເຮົາຈະຜ່າເຄິ່ງເນາະ ເພື່ອໃຫ້ມັນສຸກໄວ. ຖ້າເປັນປາໂຕນ້ອຍ ເຮົາກະໃສ່ເປັນໂຕເລີຍ. ແລ້ວເຮົາກໍເອົາເຫັດນາງຟ້າ ເອົາຜັກກາດດອກ ແລ້ວກໍເອົາຜັກບົ່ວມາຊອຍໃສ່ເນາະ, ຕັດໃສ່ ເພື່ອຕົບແຕ່ງໜ້າມັນ. ເຮົາຢາກເອົາປາມາໄວ້ຢູ່ທາງໜ້າກໍໄດ້ເນາະ, ມາໄວ້ທາງໜ້າຜັກ. ໂຕນີ້ກໍເພື່ອຄວາມງາມ. ແລ້ວກໍເອົາແຈ່ວ, ແຈ່ວນີ້ແມ່ນເຮົາເຮັດໄວ້ແລ້ວເນາະ, ເອົາມາຫວດເພື່ອໃຫ້ມັນມີລົດຊາດທີ່ນົວເຂັ້ມຂຸ້ນຂຶ້ນ. ແຈ່ວ ເຮົາກໍເອົາເຫັດ ແລ້ວກໍເອົາຜັກມາຕົບແຕ່ງໜ້າອີກເທື່ອໜຶ່ງ, ເອົາເຫັດນາງຟ້າຕົບແຕ່ງໜ້າ ເພື່ອໃຫ້ມັນຄວາມສວຍງາມ. ຕໍ່ໄປເຮົາຊິມາເບິ່ງວິທີການ ອັນນັ້ນ ປະສົມເຮັດເຄື່ອງປຸງມັນເນາະ, ເຮັດແຈ່ວອຳຫວດປາເນາະ. ໜຶ່ງ ມີໃບຂີ້ຫູດ ເຮົາຈະຊອຍກ່ອນ, ຊອຍແລ້ວຈຶ່ງເອົາມາຕຳ, ແລ້ວກໍຫົວສີໄຄເນາະ ກໍຊອຍ ເພື່ອຕຳມັນໃຫ້ຊິລະອຽດກວ່າເກົ່າເນາະ, ເຮົາຊອຍ. ແລ້ວກໍໝາກພິກເນາະ ບາດນີ້ ໝາກພິກ ຄືເຄື່ອງປຸງນີ້ ເຮົາຢາກໃສ່ຫຼາຍປານໃດກໍໄດ້ ຕາມຄວາມຕ້ອງການຂອງເຮົາເອງເນາະ, ເພາະວ່າຖ້າຈະປາຫຼາຍ ອາດຊິເອົາຫຼາຍກວ່ານີ້ອີກກໍໄດ້ເນາະ. ເຄື່ອງປຸງ ຕຳໃຫ້ມັນລະອຽດເນາະ. ເມື່ອລະອຽດແລ້ວ ເຮົາກໍເອົາເຄື່ອງປຸງມາຂົ້ວເນາະ, ມາຂົ້ວຄ້າງໄຟ ໄຟປານກາງ ປານກາງເນາະ ກໍຄົນ. ມັນຈະມີ ເຮົາກໍໃສ່ພວກຂະນໍ ເກືອ ແປ້ງນົວ ແລ້ວກໍເຄື່ອງປຸງທີ່ເຮົາຕຳໄວ້ຫັ້ນ, ໝາກພິກທີ່ເຮົາຕຳໄວ້ລະອຽດແລ້ວ ໃສ່ກັບນ້ຳປາແດກເນາະ. ເມື່ອມັນສຸກແລ້ວແຫຼະ ເຮົາກໍເອົາມາຫວດໃສ່ປາ ແລ້ວເຮົາກໍເອົາມາຄ້າງ. ຕໍ່ໄປແມ່ນເອົາມາໜຶ້ງເນາະ, ເມື່ອເຮົາເອົາມາໜຶ້ງໄວ້ປະມານ 30 ນາທີ. ມັນສຸກແລ້ວ ມັນກໍຊິເປັນໜ້າຕາແບບນີ້. ການເຮັດກໍໝົດພຽງເທົ່ານີ້. ເສັດສິ້ນໝົດພຽງເທົ່ານີ້ເນາະ. ຖ້າໃຜສົນໃຈ ຫຼືວ່າບໍ່ເຂົ້າໃຈຫຍັງກໍສາມາດເຂົ້າໄປຄອມເມັນຖາມຕື່ມໄດ້ເນາະ ຖ້າບໍ່ເຂົ້າໃຈຕົວໃດ. ຄລິບນີ້ກໍຈົບພຽງເທົ່ານີ້ເນາະ. ຂໍຂອບໃຈ. ບາຍບາຍ.